ນ້ອງລະ ມີຊີ້ນບໍ່? ມັນກໍບໍ່ໄດ້ງ່ຽງນະ ມັນກໍພຽງຢູ່ນະ ແຕ່ມັນຄືດ່າງໆ ມັນຜິດປົກກະຕິ ໃສ່ອັນນີ້ບໍ່? ບ່ອນນີ້ບໍ່? ລາວມີຫຍ້າບໍ່ ຢູ່ບ້ານນ້ອງ? ໂດຍ ຈະໄປກ່ຽວ ເຊະ ເອົາປູນມານີ້ ປູນ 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 ຊິໜັກ ບໍ່ເທົ່າກັບປູແທ້ໆ. ຂີ້ຝຸ່ນ. ສຽບຂ້າງຫຼັງ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ມາຫານ້ອງລາອີກແລ້ວເນາະ. ບ່າວນຶກກັບສາວລີໄປຊື້ນ້ຳມັນເນາະ ຢູ່ເມືອງພຽງນີ້ ແຕ່ລະປ້ຳນີ້ເຂົາເຈົ້າປິດເບິດເນາະ ຂະໜາດຢູ່ໃນຕົວເມືອງນີ້ກໍຍັງຕໍ່ເປັນແຖວເນາະ. ຖ້າຄິວເນາະ ເມື່ອກີ້ບ່າວນຶກກັບສາວລີກໍໄດ້ຖ້າບັກດົນໆ ພີ່ນ້ອງເນາະ. ແລ້ວກໍມື້ນີ້ກໍຊິໃຫ້ເພິ່ນຕ່າງຊາຍຫີນ ແລ້ວກໍປູນເດ້ ແຕ່ວ່າເພິ່ນຍັງບໍ່ທັນມາເທື່ອ. ມີຜູ້ໃຫຍ່ໃຈດີເພິ່ນຝາກເງິນມາ 3,500 ບາດ ໃຫ້ຊື້ອັນຫີນຊາຍປູນໃຫ້ນ້ອງລາ ໃຫ້ນ້ອງລາເທພື້ນເນາະ. ຕູ້ເຢັນນ້ອງລາກໍງ່ຽງຢູ່ພີ່ນ້ອງເນາະ ນ້ອງລາວ່າມີສຽງດັງກອກໆໆໆຢູ່ເນາະ ຢ້ານມັນງ່ຽງ ມັນບໍ່ພຽງ ບໍ່ຊື່ນະເນາະ. ສະບາຍດີນ້ອງລາ. ໄດ້ບໍ່ໄຟ? ໄຟໄດ້ບໍ່? ຫຸງສອງອັນບໍ່? ບໍ່ມີສຽງຄືມື້ນັ້ນໄປຖ່າຍນ້ອງປາເຢັງ. ໂອ້ ເສຍດາຍຄລິບຂະໜາດນັ້ນ. ບໍ່ໄດ້ຍິນສຽງເນາະ. ຜູ້ໃຫຍ່ໃຈດີເພິ່ນໃຫ້ຊື້ອັນຊີ້ນໝູມາ 2 ໂລ ແຕ່ວ່າລືມພີ່ນ້ອງເນາະ. ໄປຊື້ມາແຕ່ໂລດຽວ. ນີ້ນ້ອງລາ ຂອບໃຈເດີ. ແລ້ວກໍມີອັນນົມສົ້ມເດ້ ນົມປ່ຽວ ນົມສະຕໍເບີຣີ ແລ້ວກໍ ມາກິນບໍ່? ໂຄສະນາໂລຊັນເດ້ ຣີວິວ. ເປັນຈັ່ງໃດ ມັນມືດບໍ່? ເນາະ. ແຈກຂະໜົມເດັກນ້ອຍກ່ອນ. ໂຕໃດ? ໂຕໃດແຈກເດັກນ້ອຍ? ໂຕນີ້ບໍ່? ເດັກນ້ອຍມາກິນຂະໜົມກ່ອນ. ເນາະ ຂະໜົມ. ໄມ່ຢາກເອົາຂະໜົມ ຢ່າໄປເອົາ. ໂດຍ ອາເມັງ ເມັງ ເນາະ ຂະໜົມບໍ່? ຮະ? ຂະໜົມ. ເນາະ ຂະໜົມ. ອ້າວ ໂດຍ ໂດຍ. ຍັງຈັກຄົນ? ພໍເດ້. ພໍ່ກໍເປັນເດັກນ້ອຍນະ. ອ້າວ ໄປເດີ ໄດ້ແລ້ວບໍ່? ປະດິ ໄປເດີເດ້. ເອົາ ນ້ອງຊົງ ໄປເລີຍ ໄປເລີຍ. ຍັງຜູ້ໃດ? ຍັງນ້ອງບໍ່? ໄດ້ແລ້ວ. ອ້າວ ຕູ້ເຢັນນ້ອງລາເປັນຈັ່ງໃດ? ສະບາຍດີພໍ່ເດີ. ໂດຍ ໃສ່ 0.1 1.0. ສະບາຍດີເດີ. ໂດຍ ຕູ້ເຢັນເປັນຈັ່ງໃດ? ມັນສຽງດັງບໍ່? ນະ ໂອ້ ດຽວໃຫ້ FC ເບິ່ງກ່ອນ ບາງທີເຂົາຮູ້ວິທີແກ້ໄຂລະ. ເຂົ້າໃຈ. ບໍ່ດັງນະ. ສຽງດັງແຮງຢູ່ເນາະ ຫຼືວ່າມັນດາດ? ບໍ່ແມ່ນ ສຽງດັງພີ່ນ້ອງ. ບໍ່ຮູ້ວ່າຍ້ອນຫຍັງ ມັນງ່ຽງບໍ່ ຫຼືວ່າຈັ່ງໃດ? ໂອ້ ສຽງດັງແຮງຢູ່. ມັນກໍສະທ້ອນເໜືອມັ້ງ. ມັນກໍພຽງຢູ່ນະເນາະ. ເບິ່ງກ່ອນ ມັນກໍພຽງຢູ່ນະພີ່ນ້ອງ. ມັນກໍບໍ່ໄດ້ງ່ຽງເລີຍ. ກະພຽງຢູ່. ຮະ? ມັນຈ້ຳໂພດບໍ່ນ້ອງຫຼ້າ? ມັນຈ້ຳຝາ ເລີຍຫຍັບນີ້ ຫຍັບໄປຫຍັບມາຢູ່ເນາະ ເມື່ອຍເດ້. ມີຫຍັງເດ້ນ້ອງຫຼ້າ? ມີຊີ້ນບໍ່? ມັນກໍບໍ່ໄດ້ງ່ຽງນະ ມັນກໍພຽງຢູ່ນະ ແຕ່ມັນຄືດັງໆ ມັນຜິດປົກກະຕິ ມັນດັງ. ດັງ ບາງເທື່ອມັນຈະດັງກວ່ານີ້ກະໜຶ່ງນະ. ແລ້ວເຮົາຢ້ານເຮົາໃສ່ມັນ ເຮົາເອົາ ແຕ່ບໍ່ຮູ້ວ່າເປັນຫຍັງຊິດັງ. ອ້າຍດຸ່ມໂທຖາມອັນນີ້ ຜູ້ອ້າຍຊື້ ຜູ້ອ້າຍຊື້ຢູ່ຮ້ານ. ບໍ່ກ່ຽວ ມັນກ່ຽວຂ້າງຫຼັງພຸ້ນ. ເພາະວ່າມັນເຊັກເບິ່ງນ້ຳຢູ່ເດ້ ຄັນນ້ຳເຕັມແລ້ວອອກໄປພຸ້ນ. ມັນຈະມີຢູ່ລຸ່ມ ມີຢູ່ລຸ່ມບໍ່? ດັງແຮງເນາະ ລອງຖອດໄຟເບິ່ງບໍ່ເນາະ? ອ່ະ ນ້ອງຫຼ້າກິນກ່ອນ ຢາກເຂົ້າຕິ. ອ້າວ ມັນບໍ່ເຢັນເທື່ອເນາະ ຄັນມັນເຢັນຂຶ້ນມາມັນຈະດັງເນາະ. ແມ່ນ ຄືເກົ່າ ນ້ອງຫຼ້າກໍເຄີຍຖອດວ່າຊັ້ນເທື່ອເນາະ ນະ. ມັນເຢັນມາ ບາງເທື່ອມັນດັງໆ ພໍ່ແມ່ນ້ອງຫຼ້າວ່າ ໂອ້ຍ ຢ້ານ ເອົາໃສ່ອອກ. ຢ້ານມັນແຕກສະຕິ. ອ້າວ ຄືບໍ່ໄດ້ຍິນສຽງຊັ້ນນະ ຫຼືມັນບໍ່ເຂົ້າເທື່ອບໍ່? ເອົາອີກດົນກໍໄດ້ນະ. ຫື? ຝົນຕົກກໍຮົ່ວເນາະ ນ້ອງຫຼ້າ. ບ່ອນນອນນ້ອງຫຼ້ານີ້ກໍປຽກເບິດ ຝົນຕົກມາ. ເອົ້າ ໂຈນນີ້ມານີ້ລະ. ອັນນີ້ພໍ່ນ້ອງຫຼ້າຊິເຮັດຫຍັງ? ອັນນີ້ຈະເຮັດໄມ້ ເຮັດຫຍ້ານະ. ໄຜ່ຫຍ້າ ໄຜ່ຫຍ້າ. ໂອ້ ໄມ້ໄຜ່ຫຍ້າ. ໂດຍ. ໄຜ່ຫຍ້າ ໃສ່ອັນນີ້ບໍ່? ບ່ອນນີ້ບໍ່? ລາວມີຫຍ້າບໍ່ ຢູ່ບ້ານນ້ອງຫຼານ? ໂຕທີ່ຈະໄປກ່ຽວນະ. ແມ່ນ ເອົາຢູ່ໃສ? ຊື້ເອົາ? ບໍ່ ຫຼືວ່າເອົາຢູ່ ຢູ່ໄຮ່ ຖ້າເຮົາ ໄຮ່ຂອງເຮົາມີ ເຮົາກໍຈະເອົາ ນະ. ແຕ່ຢູ່ໄຮ່ເຂົາ ຈັກໜ້ອຍເຂົາເອົາແລ້ວ ແບບລັກເອົາ ແຕ່ນັ້ນກໍຖືກເຂົາດ່າ. ກໍຕ້ອງໄດ້ຂໍກ່ອນ. ບ່ອນໃດມີນະ? ຄືບໍ່ເຫັນມີນະ ຢູ່ແຖວບ້ານນ້ອງ. ບໍ່ ຢູ່ ຢູ່ແຖວໃດ? ຂອງນ້ອງຫຼ້າເຮົາໄປເອົາຢູ່ໄຮ່ນີ້ ຢູ່ສວນ. ມີຢູ່ນະ? ມີໜ້ອຍໜຶ່ງຊື່ໆ ນະ. ໂດຍ ສ່ວນຫຼາຍກໍຈະມີຢູ່ໄຮ່ໃກ້ໆ. ນີ້ຕຽງມາ ພໍ່ນ້ອງຫຼ້າກໍເຮັດແລ້ວນີ້. ແມ່ນ. ພໍ່ນ້ອງຫຼ້າເຮັດບໍ່? ໂດຍ ແມ່ນ. ພໍ່ນ້ອງຫຼ້າເຮັດຫຍັງກໍເປັນເບິດເນາະ. ໄປຕັ້ງໄມ້ ນະ ເສົາຕັ້ງໄມ້ບໍ່? ແມ່ນ. ຈ້າ. ເອົາເສົາເຕີ ເຫັນຄົນອຳເມັງລະ. ຄຳນ້ອຍໄປຍັງ? ເຮືອນນະ. ເມື່ອກີ້ຢູ່ເຮືອນນ້ອງປາຍົງ ເຢັນດີ. ແມ່ນ. ມຸງຫຍ້າເດ້ ເຢັນດີ. ແມ່ນ. ບໍ່ຄືມຸງສັງກະສີ ມຸງກະເບື້ອງ. ແມ່ນ. ຄືເຮືອນຄົວນ້ອງຫຼ້າກໍເຢັນດີພີ່ນ້ອງເນາະ. ກາງຄືນນີ້ກໍຮ້ອນບໍ່? ລະ ກາງຄືນນະກະຊ່ວງນີ້ຍັງບໍ່ໄດ້ຮ້ອນເທື່ອ. ຮ້ອນ. ໂດຍ ກະເຢັນຢູ່. ເດືອນ 4 ບໍ່? ເດືອນ 4 ເດືອນ 5 ຮ້ອນແທ້ເນາະ. ເດືອນ 5 ເດືອນ 5 ນະ ເດືອນ 4 ຫັ້ນແຫຼະ. ແມ່ນ ປີສາກົນເນາະ. ນີ້ເດືອນ 4 ສາກົນ. ແມ່ນ ເດືອນ 4 ລາວ. ເອີ ແມ່ນ ເດືອນ 4 ລາວ. ເຈົ້າເອົາກໍຕົວເນາະ. ເອີ ເດືອນ 4 ລາວ. ເອົາເນື້ອ ນະ ອາປຸງຕຶງຈຶງຕັງ ອາຕຶງຕຶງຕຶງ ມັນພໍບໍ່? ຫຶ? ຍັງບໍ່ເບິ່ງໜ້າເທື່ອ. ເພາະຂ້ອຍບໍ່ຂີ້ຮ້າຍປານນີ້ຊິແນ່ນອນ ບໍ່? ບໍ່ແນ່ນອນ. ຫຶ? ໄປ ໄອ້ຊົງໄປ ຢ້ານເນາະ. ຢ້ານ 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 ກວນລຽວ ກວນລຽວ. ກວນລຽວ. ເອີ ເອົາດອກໄຟເຍືອງທາງ ມັນຫັກຫວານ. ດອກໄຟຕົວນັ້ນນະ ແມ່ນ ບໍ່ໄດ້ໃຊ້ມາຫຼາຍປີແລ້ວ ມັນປວດແລ້ວ ມັນກໍ ເອີ ທີ່ວ່າອ້າຍກັບເຂົາກໍຄືເຄີຍໃຊ້ຢູ່ ແຕ່ວ່າເຄີຍໃຊ້ ແຕ່ວ່າດຽວນີ້ເຂົາບໍ່ໃຊ້ແລ້ວ. ແມ່ນ. ມັກມີຄົນຂີ້ດື້ຫຼາຍ ບາງທີກໍເອົາອັນຢາງກະສຸນ ກະທຸນຍິງ ແມ່ນ ຍິງດອກແຕກ. ອັນໜຶ່ງນ້ຳມັນຂຶ້ນແລ້ວ ເຄື່ອງຂຶ້ນບໍ່? ເຄື່ອງກໍທຳມະດາ ມີແຕ່ນ້ຳມັນຊື່ ແມ່ນ. ກໍດີນະ ຢ້ານດົນປານວ່າຊິຂຶ້ນຕາມນ້ຳມັນ. ຂຶ້ນແນ່ນອນ ຂຶ້ນເນາະ. ບາງສິນຄ້າມັນກໍຂຶ້ນ ກໍຄືປູນ ປູນກໍຂຶ້ນເດ້. ຕອນນັ້ນມັນປູນເທມີແຕ່ 95 ພັນ ຕອນນີ້ມັນແສນ ຄັນສົ່ງໄກກໍ 110 ພັນ. ຮະ ແລ້ວເປົາໜຶ່ງ ເປົາໜຶ່ງ ເປົາໜຶ່ງ ເປົາໜຶ່ງນະ ປູນນະ ປູນເທພື້ນນະ. ແສນປາຍເນາະ 110 ພັນ ຄັນສົມມຸດມາສົ່ງຢູ່ນີ້ເດ້ ສົ່ງຢູ່ກິວແຄມ ຄັນສົ່ງຢູ່ໃນຕົວເມືອງພຽງແທ້ ອັນນັ້ນ ແພງ ແຕ່ວ່າຢູ່ໄຊຍະນະກໍໜ້າຈະປະມານ 90 ປາຍນີ້ແຫຼະ. ແສນໜຶ່ງກໍຍັງວ່າແລ້ວ ແສນສິບ ແມ່ນ 110 105 ພັນ. ໂອ້ ຄັນສົ່ງຢູ່ໃນຕົວເມືອງພຽງແທ້ 105,000 ກີບ. ຄັນມາສົ່ງຢູ່ກິວແຄມນີ້ເຂົາຂຶ້ນ ຄ່າຊາຍຄືກັນ ຊາຍຄັນສົ່ງຢູ່ໃນ ຍັງແພງແຫຼະ ຊາຍກໍ 850,000 ຄັນສົ່ງຢູ່ໃນຕົວເມືອງ ຢູ່ອັນຕົວເມືອງບ້ານເມືອງພຽງມາຫຍັງຫັ້ນນະ ຢູ່ເມືອງມໍຫັ້ນນະ. ຄັນມາສົ່ງຢູ່ນີ້ແລ້ວເຂົາວ່າ 950,000 ຊາຍນະ ຫີນແມ່ນ 500,000. ບໍ່ແມ່ນໃດ ເຄື່ອງລົດ 500,000. ເຄື່ອງລົດ 500,000 ລົດໜຶ່ງກໍລ້ານ ເຄິ່ງ ເຄິ່ງໜຶ່ງ 500,000 ຫີນນະ ລົດໜຶ່ງກະລ້ານ ແມ່ນ ບໍ່ ລົດໜຶ່ງແມ່ນ 1 ລ້ານ ເຄື່ອງລົດກໍ 500,000 ກີບ. ບາງສິນຄ້າບາງຢ່າງມັນກໍຂຶ້ນ ມັນກໍແພງ ມັນແພງເພາະວ່າເຂົາກໍຕ້ອງໃຊ້ນ້ຳມັນລົດ ລົດກໍຕ້ອງໄດ້ຕ່າງມາ ຂົນສົ່ງມາເນາະ ຕ້ອງແພງ. ເອົາຂຶ້ນກັບເງິນບາດ ເງິນບາດຂຶ້ນກໍແພງ. ອັນນີ້ ມັນເງິນເຫຼືອທີ່ຊື້ອັນຊີ້ນໝູ ຊື້ອັນປູນຊາຍຫີນ ແຕ່ເຂົາເຈົ້າຍັງບໍ່ສົ່ງປານນີ້ເທື່ອ ວ່າກິນເຂົ້າແລ້ວຈຶ່ງຊິໄປເດີວ່າຊັ້ນ. ມື້ເຊົ້າ ຕັ້ງແຕ່ຊ່ວຍພຸ້ນພີ່ນ້ອງເນາະ ຮອດຕອນນີ້ຍັງບໍ່ເຫັນມາສົ່ງເທື່ອ. ແຕ່ມື້ເຊົ້ານີ້. ແມ່ນ ເງິນສົດຍັງເຫຼືອ 240,000 240,000 ນ້ອງຫຼ້າ ເຂົາໃຫ້ຊື້ອັນຊີ້ນໝູໃຫ້ນ້ອງຫຼ້າ 2 ໂລ ແຕ່ວ່າບ່າວນຶກລືມຊື້ແຕ່ໂລໜຶ່ງ ນ້ອງຫຼ້າຊື້ຢູ່ນີ້ກໍມີແມ່ນບໍ່? ມີ ຊື້ກໍມາໄວ້ຕູ້ເຢັນ. ໂດຍ ຂອບໃຈ ເມື່ອກີ້ຊື້ມາແຕ່ໂລໜຶ່ງເນາະ ຊື້ໃຫ້ແມ່ເຖົ້າຢູ່ພຸ້ນເດ້ ບ້ານດົງຫຼວງເດ້. ລືມບອກເຂົາແຍກຖົງ. ແມ່ນ ໂດຍ ອາກາດຮ້ອນເນາະ. ຄືບໍ່ຮ້ອນ ເນາະ ຄືບໍ່ຮ້ອນ ເຢັນ ຮ້ອນ ຕາກແດດ. ໃຫ້ເບິ່ງດູ ນ້ອງຖາມອ້າຍເຂີຍແລ້ວບໍ່ວ່າ ບໍ່ໄດ້ຖາມເທື່ອບໍ່? ຍັງ. FC ເພິ່ນວ່າ ພໍ່ນ້ອງຫຼ້າຊິເຮັດໄດ້ຢູ່ບໍ່ນະ? ພໍ່ນ້ອງຫຼ້ານະ. ລອງຖາມພໍ່ດູວ່າປະມານເທົ່າໃດ ພໍ່ຮູ້ຄິດໄລ່ຄຳນວນປະມານ ອາດຈະໃສ່ປູນຈັກເປົາ ຊາຍຈັກລົດ ຫີນຈັກລົດ ມາຫຍັງຫັ້ນນະ. ຕ້ອງຖາມອ້າຍເຂີຍແມ່ນບໍ່? ພໍ່ກໍບໍ່ຮູ້ ຫຼ້າກໍເຄີຍຖາມ ຖາມພໍ່ ລອງບອກພໍ່ມາ ລອງຖາມພໍ່ວ່າເປັນຈັ່ງໃດ. ອີ ອີກໍບໍ່ຕອບນະ. ບໍ່ຕອບ. ໂດຍ. ຢາກໃຊ້ອັນນີ້. ເພາະເທພື້ນນີ້ປະມານປູນຈັກເປົາ ຫີນຈັກ ນີ້ນະ. ແມ່ນ. ເທພື້ນນີ້ນະ. ເທພື້ນນີ້ນະ ເຮືອນເຮົາແມ່ນ 6 ຄູນ 9 ເນາະ ປະມານເທົ່າໃດເນາະ? ພໍນ້ອງລາຮູ້ຄິດໄລ່ບໍ່? ສອງ ເຂົາເທນີ້ນະ ເທນີ້ມັນສອງເປົາປາຍ. ສອງ. ຮະ ສອງເປົາປາຍ ແມ່ນຫຍັງ? 3 ແມັດຄູນ 2 ເນາະ. ອໍ ປູນປະມານຈັກເປົາເນາະ? ສັ່ງມາເຈັດເປົາເຫລອ? ສັ່ງມາເຈັດເປົາ. ແມ່ນ ສັ່ງມາເຈັດເປົາແລ້ວ ແຕ່ເຂົາຍັງບໍ່ສົ່ງປານນີ້ເທື່ອ. ເອີ ເຂົາມາເທນີ້. ແມ່ນ ຊິເທພື້ນເຮືອນກ່ອນ ແມ່ນ. ຈາກທີ່ມັນປະມານ 10 10 ເປົາ. 10 ປາຍເນາະ. 10 ປາຍຢູ່. 10 ປາຍເປົາເນາະ ປູນເນາະ. ສຽງດັງບໍ່ຕູ້ເຢັນນ້ອງລະ? ຕອນນີ້ບໍ່ ຄືບໍ່ໄດ້ຍິນຫຼາຍ. ບໍ່ໄດ້ຍິນເຫລອ? 10 ປາຍເປົານີ້ພໍ. ມັນຍັງບໍ່ທັນເຢັນເທື່ອບໍ່? ຈັກ. 10 ປາຍເປົາເນາະ. ເອີ 10 ປາຍເປົາ. ໂອ້ ພອງລາຫຍັບມາພີ້ ມັນແດດ ແດດ ແດດ ຫຍັບມາ. 10 ປາຍເປົານີ້. 10 ປາຍເປົາເນາະ ປູນເນາະ. ເອີ 6 ຄູນ 9 ຫີນ ຫີນນະ ຊາຍເດ້ ມັນຈັກລົດເນາະ? ປະມານ ບໍ່ຮູ້ວ່າລົດໃຫຍ່ຫຼືວ່າລົດນ້ອຍ. ລົດອັນ ເອີ ລົດປະມານຫົກລໍ້ນະ. ປະມານສ່ຳກັບໜ້າໂຕຕ່າງມານີ້ແຫຼະ. ຕ່າງມານີ້ ບາງ ບໍ່ແມ່ນເດ້. ຕ່າງມານີ້ຄືວ່າເຄິ່ງລົດບໍ່? ຊາຍມີນັ້ນ. ຢາກພໍຢູ່. ເອົາ ນ້ອງລາກັບພໍ່ເຮັດເນາະ. ສອງຄົນເນາະ. ງາມ. ເຮັດກໍໄດ້ ແລ້ວມັນ ຈັ່ງຊີ້ຢູ່. ເອີ ບໍ່ຄືອັນນັ້ນ ໄດ້ສ້າງແທ້ໆ. ເບິ່ງແລ້ວເປັນ ບາງບ່ອນເປັນຂຸມເປັນຫຼຸມໄປ. ເອີ ຮະ ອາຊີ. ຍັງເພດານ ບໍ່ແມ່ນ ຍັງຫຼັງຄາເນາະ. ເພາະວ່າອັນນ່າ ເຮືອນຄົວຂອງນະ ເຄີຍພໍ່ເຂົານີ້ນະ. ພໍ່ກໍຈອມລາ ກູຕ້ອງໄປສອດ. ສະບາຍດີ. ໂອ້ ມື້ນັ້ນໄປບ້ານພຸ້ນ ໂອ້ ເຮັດຂວັນໃຫ້ແມ່ຄືກັນ. ໄປຫຍັງມານີ້? ໂອ້ຍ ຊິພາກັນໄປທ່ຽວ. ສະບາຍດີ. ເອົ້າ ໜ້າຕາຄືກັນເນາະ. ດຽວໆ ນະ ດຽວ. ເອີ ເອົາ ບໍ່ແມ່ນຝາແຝດບໍ່? ຮະ? ດຽວນະ ບໍ່ ສາມຄົນເລີຍ ໜ້າຄືກັນເລີຍ. ເອີ ສາມແຝດເລີຍເນາະ. ເສື້ອນີ້ໃສ່. ອໍ ໝາກກ້ຽງ. ໂອ້ຍ ຊື້ໝາກກ້ຽງຊ່ອຍແດ່ວ່າຊັ້ນ ພີ່ນ້ອງເນາະ. ມາເດີ FC ຊື້ໝາກກ້ຽງຊ່ວຍສາວລາ. ເງິນໃນບັນຊີຍັງແຕ່ 50 ພັນ. ຊ່ວຍເອີຍ. ໂອນກໍໄດ້ ບໍ່ເປັນຫຍັງ. ນີ້ເມື່ອກີ້ນີ້ເອົາເງິນໃຫ້ນ້ອງລາເຫລອ? ອາຈານ. ເອີ ເລື່ອງໜຶ່ງກໍ ຍັງໄມ່ຮູ້ນະ. ເອວກໍຈວກ. ຊິໄປຫຼິ້ນໃສກໍ? ອາບນ້ຳຕຽນບໍ່? ເອີ ນັ້ນແຫຼະ ນ້ອງວ່າກູບໍ່ໄດ້ເຝົ້າ. ໄປອາບນ້ຳຕຽນບໍ່? ເອົາ ເອົາ ເອົາອີອະ ເອົາມາອີນເຕນເຈົ້າຂະນ້ອຍ. ເບິ່ງ ໜ້າຕາຄືກັນໝົດເດ້ເນາະ ປານຝາແຝດແທ້ໆ ເຫັນບໍ່? ແມ່ ສາມເອື້ອຍນ້ອງນີ້ເຫັນບໍ່? ນ້ອງເຕນເລີຍ. ລະເອົາ 3-4 ໂລວ່າ. ແມ່ນລະ. ເອົາ ນຶກຫັ້ນຊື້ຊ່ວຍເດ້. ຮະ? ຊື້ຊ່ວຍພວກນ້ອງໄດ້ໄວ້ ຊື້ຊ່ວຍພວກ ປ້າ ຖົງເທົ່າໃດນະ? ບໍ່ນຶກງາມໆ ແມ່ບໍ່ນຶກກໍງາມໆ ບໍ່ນຶກຫຼໍ່ໆ. ຫຼໍ່ ບໍ່ ຂ້ອຍນະເປັນກະເທີຍແລ້ວ. ຄົນຈັກໜ້ອຍ. ກອດເມຍ ກອດຜົວ ລຸກຂຶ້ນກອດຜົວ. ບໍ່ມີກໍເງິນເຫັນບໍ່? ມີແຕ່ເງິນມາຫຍັງມາຫຍັງ. ບໍ່ ອັນນີ້ມັນຈະເປັນເງິນຄູນເງິນຄຳອີ່ຫຍັງຢູ່ນີ້ນະ. ເອີ ເງິນຄຳເງິນຄູນຢູ່ນີ້. ຕິດໜີ້ກໍໄດ້. ມື້ໜ້າມາໄປຈ່າຍ. ຕິດໜີ້ກໍໄດ້ວ່າຊັ້ນ. ໄດ້ ໄດ້. ຢູ່ດົງເງິນແມ່ນບໍ່? ເອົາມາໃຫ້ອັນໄອ້ບ່າວນຶກຊ່ວຍເຮົາ 2 ໂລຕິດໜີ້ໄວ້. ບໍ່ ເອົາແຕ່ຖົງດຽວກ່ອນ. ບໍ່ ຊ່ວຍກັນ ຮັກແພງກັນເດ້. ຊ່ວຍກັນ. ຖົງເທົ່າໃດກໍ? ນ້ອງມີເງິນສົດບໍ່? ນັ້ນ ເອົາໜ້າ ເອົາໜ້າເຫລອ? ໂອນກໍໄດ້. ເອົາໜ້າເທດເຈົ້າເນາະ. ຈະເອົາຊ່ວຍຖົງໜຶ່ງເດີ. ໂດຍ. ເອົາ ຄືສອງຖົງ ນີ້ພໍດີເຮົາເອົາໄປແກມເອົາຊັ້ນ. ເອົາໄປແກມ. ຮະ? ແກມຫຍັງເຫລອ? ເອົາ ເຮັດຈັ່ງໃດຊັ້ນນະ? ບໍ່ມີເງິນບໍ່? ບໍ່ ອັນນີ້ຖົງໜຶ່ງຫາບໍ່ນຶກຫັ້ນເດ້. ຕິດໜີ້ໄວ້ບໍ່ເປັນຫຍັງ. ມາມື້ໜ້າເຂົ້າໃຈສາລະກັນ. ຖົງໜຶ່ງເທົ່າໃດກໍ? 20 ພັນ. 20 ພັນ. ຍັງໄປຍັງຂາຍລົດ ຍັງ ຄຳບໍ່ຢູ່ ຍັງປ້ອງຢູ່ຫວາ? ດຽວ ງົງຢູ່. ສອງຖົງ ແນວໃດເກາະ? ສອງຖົງສາວຫຼ້າເອົາ ຊື້ແລ້ວ ແລ້ວຍັງຖົງໜຶ່ງຂອງ ເອົາ ເມື່ອກີ້ ລາວເອົາຖົງໜຶ່ງໄປໄວ້ໃນເຮືອນເນາະ. ສະແດງວ່າສາມຖົງແມ່ນບໍ່? ແມ່ນ. ເອົາເນາະ. ນ້ອງລະເອົາສອງ. ໃຫ້ເອົາໜຶ່ງ. ໂອເຄ ໂອເຄ. ພໍນ້ອງລາແກະກິນເລີຍ. ຢ່າໄປເດີ ໄປເຈົ້າ ຕະກີ້ນີ້ເຂົາມາສົ່ງຫີນ ສົ່ງຊາຍ ສົ່ງປູນ ພີ່ນ້ອງເນາະ. ລົດເຂົາເຈົ້າກາຍໄປພຸ້ນເນາະ ກາຍໄປ ກາຍເຮືອນນ້ອງລາໄປພຸ້ນ. ບໍ່ນຶກໄດ້ໂທນຳ ໃຫ້ເຂົາເຈົ້າກັບຄືນມາເນາະ ເຂົາເຈົ້າກໍໂຄ້ງໄປທາງນັ້ນ ພີ່ນ້ອງເນາະ. ໂຄ້ງໄປທາງຫ້ອງການບ້ານ ແລ້ວກໍມາທາງນີ້ ມາທາງນັ້ນ ພີ່ນ້ອງ. ໂອເຄ ຊິເອົາໄວ້ບ່ອນເກົ່ານີ້ແຫຼະ ເປັນຊາຍຫີນ. ອັນນີ້ບ່ອນເຈາະນ້ຳບາດານເກົ່າເນາະ ບໍ່ມີນ້ຳຊ້ຳ ພີ່ນ້ອງເນາະ. ເຈາະບ່ອນໃດກໍບໍ່ມີນ້ຳ ເຈາະບ່ອນໃໝ່ກໍບໍ່ມີນ້ຳຄືເກົ່າ. ມີແລ້ວບໍ່ ນ້ຳອອກມາບໍ່? ໝົດ ບໍ່ ບອກເລີຍ. ອອກແຕ່ນິດດຽວ ອອກໜ້ອຍດຽວ ອອກໜ້ອຍດຽວ ຂຸ້ນໆ ແມ່ນບໍ່? ອອກແຕ່ ແມ່ນແຫຼະ ອອກແຕ່ນິດດຽວຊື່ໆ ຍັງແຫ້ງໄຫ້ກວ່າຕົວນີ້ອີ່ຫຼີ. ນີ້ ກໍໃສ່ນ້ຳຄືເກົ່າ. ເຊະ ເວີຍ ໄປ ໄປ. ລົດເຂົາເຈົ້າກາຍໄປພຸ້ນເມື່ອກີ້ ຕ່າວແລ້ວກໍກັບຄືນມາເນາະ ຖອຍມາ. ໂອ້ຍ ໜ້ອຍໜຶ່ງ ຕ່ຳຢູ່ບໍ່? ມາແລ້ວ ມາແລ້ວ ປູນຊາຍນ້ອງຫຼ້າເນາະ. ໂອ້ ໄຟໂທລະສັບເຮົາກໍເບິດ ຊຸ່ມ. ໃຊ້ໜຶ່ງໄດ້ເຫຼືອ? ອ້າວ ເຊະ ເອົາປູນມານີ້ ປູນ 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 ເອົາລົດອອກກ່ອນ. ເອົາປູນລົງກ່ອນ ເອົາຫີນລົງ ຊາຍລົງ. ຂອບໃຈ. ເອົາປູນໄວ້ນີ້. ປາດ ລົດຫົກລໍ້ພີ່ນ້ອງເນາະ. ເອົາ ນ້ອງຫຼ້າຍົກປູນ. ເອົາ ໃຫ້ນ້ອງຫຼ້າເບິ່ງດູ. ດຽວເປີດໃຫ້ FC ເບິ່ງກ່ອນ. ເຫັນບໍ່? ໂອ້ ປູນເຈັດເປົາເນາະ ຊິໜັກ. ບໍ່ເທົ່າປູນແທ້ໆ ຢ່າເທົ່າ ຢ່າເທົ່າເນາະ. ສວນ ໂອ້ຕາ ສວນ ສວນ ປູນນີ້ເປົາໜຶ່ງ 50 ໂລບໍ່? ມາຢູ່ທາງນີ້. ມີຂີ້ຝຸ່ນເດ້ເດັກນ້ອຍ ລົມພັດມາ. ເນາະ ຊາຍໜຶ່ງລົດເນາະ ລົດໜຶ່ງ 950,000 ກີບເນາະ ຫີນເຄິ່ງລົດພີ່ນ້ອງເນາະ 500,000 ກີບ ປູນເທເຈັດເປົາເນາະ ລາຄາ 770,000 ກີບພີ່ນ້ອງເນາະ ລວມຢູ່ນີ້ 2,220,000 ກີບເດີເນາະ. ເງິນ 3,500 ບາດເນາະ. ຫີນເອົາໄວ້ ເອົາໄວ້ຢູ່ລຸ່ມນີ້ ເນາະ ເອົາໄວ້ທາງແຄມນີ້. ຫີນເສັ້ນນີ້ ຫີນເສັ້ນນີ້ລະໃສ່ບ່ອນເກົ່າ. ໃສ່ຫຍັບໄປອີກເນາະ. ບໍ່ໄດ້ຄັນບໍ່? ເອົາລົງ ບໍ່ ຍົກຂຶ້ນໄດ້ໜຶ່ງ ມັນລົງລະ. ຮະ? ຍົກ ຍົກ ລົງໄດ້ໜຶ່ງ ລົງລະ. ຊາຍແທ້ມັນແໜ້ນຢູ່ເນາະ ມັນບໍ່ ຊາຍແໜ້ນຢູ່. ຫີນແທ້ປິວເລີຍເນາະ ຍົກຂຶ້ນໜ້ອຍໜຶ່ງ ໄລ່ໄວ. ໂອເຄ ສະຕາດ ນ້ອງລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ເອົາໄວ້ໃສ? ຫີນນະ ຫີນໄວ້ນີ້ ຫີນໄວ້ນີ້ ໃສ່ໄວ້ຫັ້ນ. ຂີ້ຝຸ່ນເດ້ ຫຍັບໄປ. ໃສ່ເນາະ ຈິຈອກຊະ. ໂອ້ ເອົາລະ ບ່ອນນອນນ້ອງ ຈະກິນພຸ້ນມາແລ້ວ. ຂີ້ຝຸ່ນ. ພໍນ້ອງລາກິນໄລ່ແລ້ວບັດນີ້ ພໍນ້ອງລາກິນໄລ່ແລ້ວ ຄິດໄລ່ວ່າປະມານເທົ່າໃດນີ້? ໄດ້ຢູ່ອັນນີ້ປະມານເກືອບເຄິ່ງ ແຕ່ຍັງບໍ່ຮອດເຄິ່ງເດີເບິ່ງ ເພາະວ່າເຮືອນນ້ອງລາມັນກວ້າງໃຫຍ່ ບໍ່ຄືຫ້ອງນ້ຳເດ້. ແມ່ນ. ເຮັດໄປເທື່ອລະໜ້ອຍເນາະ. ໂດຍ. ອັນນີ້ຫີນກັບຊາຍປົນກັນໜ້ອຍໜຶ່ງ. ຈັບບໍ່ກ່ອນເຈົ້າ. ເອົາຖົງຕົວເຈ ເອົາຖົງຕົວເຈ. ຊາຍລົດໜຶ່ງກະຫຼາຍຢູ່ເນາະ. ຊາຍລົດໜຶ່ງ ຊາຍນີ້ລົດໜຶ່ງ 950,000. 150,000 900,000 950,000. ແມ່ນ ລົດໜຶ່ງອັນນີ້ນະ. ອັນຫີນນີ້ແມ່ນເຄິ່ງລົດ 500,000 ກີບ. ຄັນເຂົາສົ່ງຢູ່ພຸ້ນແມ່ນ 425,000 ຄັນສົ່ງຢູ່ໃນຕົວເມືອງ ເມືອງພຽງເນາະ. ແຕ່ອັນນີ້ມັນທາງຍາກແລ້ວ ແລ້ວກໍທາງໄກແລ້ວພີ່ນ້ອງເນາະ. ເຂົາເຈົ້າກໍໄລ່ ລົດໜຶ່ງແມ່ນລ້ານໜຶ່ງ ແຕ່ອັນນີ້ມັນເຄິ່ງລົດເນາະ 500,000 ກີບ. ຮະ? ປະສົມ ກັບປູນນີ້ ຕົວນີ້ ອັນທີ່ ອັນນ່າ ປູນຫັ້ນເນາະ. ປູນຫັ້ນຄູ່ໜຶ່ງ ແລ້ວຂີ້ຊາຍນີ້ມັນສອງຄູ່. ອໍ ແລ້ວຕົວນີ້ ພໍ່ນ້ອງຫຼ້າ ອໍ ພໍ່ນ້ອງຫຼ້າຖາມອ້າຍ ປານອ້າຍເປັນນາຍຊ່າງເນາະ. ອ້າຍກໍເບິ່ງຊື່ໆນະ ອ້າຍບໍ່ຮູ້ຫຍັງແຫຼະ. ອ້າຍບໍ່ໄດ້ເປັນນາຍຊ່າງເດ້. ຊາຍກໍຫຼາຍຢູ່ໃນລົດໜຶ່ງ. ກໍເອົາລົດຫົກລໍ້ດອກ ເອົາລົດຮຸນໄດແທ້ມັນໜ້າຈະບໍ່ໄດ້ ມັນໜັກເດ້. ປູນເດ້ ປູນເຈັດເປົາພີ່ນ້ອງເນາະ. ປູນກໍແພງ ແພງ ເປົາໜຶ່ງກໍ 110,000 ກີບເນາະ. ສົ່ງໄກເດ້. ຖ້າສົ່ງຢູ່ໃນຕົວເມືອງ ເມືອງພຽງແທ້ ມີແຕ່ 105,000 ກີບເນາະ. ນີ້ແຫຼະເນາະ ທັງປູນ ຫີນ ຊາຍ ໝົດໄປ 2,220,000 ກີບພີ່ນ້ອງເນາະ. ໂອ້ຍ ເມື່ອກີ້ວ່າຊິຊາກໄຟພີ່ນ້ອງ ໄຟໂທລະສັບຊິເບິດແລ້ວ. ຕົກຂີດແດງແລ້ວເນາະ. ເດີນ້ອງຫຼ້າ ລອງຖາມອ້າຍເຂີຍ. ໂດຍ ແຕ່ກໍຕ້ອງໄດ້ຈ້າງອ້າຍເຂີຍເດ້. ຫຼືວ່າໃຫ້ອ້າຍເຂີຍບອກໃຫ້ ແລ້ວໃຫ້ພອນ ບໍ່ໄຫວຕິ ພອນເຮັດຜູ້ດຽວ. ອ້າຍເດ້ ໄປໄທແລ້ວ ອ້າຍນ້ອງ ອ້າຍ ແມ່ນອ້າຍອັນຜູ້ນີ້ນະ. ບໍ່ ໄປສວນ ໄປສວນຂີງບໍ່? ໂດຍ ອໍ ບໍ່ໄດ້ໄປໄທເທື່ອບໍ່? ແມ່ນ. ອ້າຍເຂີຍເດ້? ກຽມຊິໄປ ພໍ່ຄຳນ້ອຍເດ້? ໄປເທື່ອ ຄຳນ້ອຍໄປ ພໍ່ຄຳນ້ອຍເດ້? ຮັບຈ້າງຈີນ ນະ. ແມ່ນ ແລ້ວອ້າຍຜູ້ນີ້ເດ້? ອ້າຍຜູ້ນີ້ວ່າຊິໄປເຮັດວຽກແດ່. ອໍ ແຕ່ຍັງ ບໍ່ມີຜູ້ໃດເຮັດໃຫ້ເນາະ. ອໍ ແມ່ນ ເອົາຫຍັງມາປົກໄວ້ກ່ອນແຫຼະ ບໍ່ມີຜູ້ໃດເຮັດ. ໂດຍ ຊິເອົາໄປຍ່າງປົກ. ຄັນຊິໃຫ້ອ້າຍເຂີຍນ້ອງຫຼ້າເຮັດກໍຕ້ອງໄດ້ຈ້າງອ້າຍເຂີຍຫັ້ນແຫຼະເນາະ. ເພາະເພິ່ນກໍມີວຽກ ມີພາລະອີ່ຫຍັງ. ແມ່ນ. ຄັນໃຫ້ເຂົາເຮັດກໍຕ້ອງໄດ້ຈ້າງຫັ້ນນະເນາະ. ແມ່ນ. ໂອເຄເນາະ. ນ້ອງຫຼ້າຂອບໃຈຂອບຄຸນຜູ້ໃຫຍ່ໃຈດີເພິ່ນເດ້. ອ້າຍກໍຊິກັບແລ້ວ. ນ້ອງຫຼ້າຂອບໃຈ ໃຈບຸນ ຈົ່ງຢູ່ດີມີສຸກ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆເດີ. ສາທຸເນາະ. ດຽວບ່າວນຶກກັບສາວລີເດີນທາງກັບບ້ານກ່ອນພີ່ນ້ອງເນາະ. ໄຟໂທລະສັບກໍຊິເບິດແລ້ວເນາະ. ບໍ່ຮູ້ວ່າຊິທັນຕັດຕໍ່ຄລິບລົງມື້ແລງນີ້ບໍ່ເນາະ. ໂອເຄ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເຈີກັນໃໝ່ໃນຄລິບຕໍ່ໄປ. ບາຍບາຍ.